ສະບາຍດີຕອນເຊົ້າເດີທຸກຄົນ ສະບາຍດີຈາກໄຊສົມບູນທຸກຄົນ. ມື້ນີ້ກົມບາດມາໄຊສົມບູນເນາະ ມາວຽກກັບອ້າຍລີຢູ່ນະ. ພວກເຮົາມາຖ່າຍພຣີເວດດິ້ງຂອງອ້າຍຮັກ ໝູ່ຂອງອ້າຍລີ ອ້າຍໝີເນາະທຸກຄົນ. ລາວມາຖ່າຍພຣີເວດດິ້ງຢູ່ພູຫົວຫຼົ່ນທຸກຄົນ ນິວຊີແລນ ປະເທດລາວ. ອັນນີ້ກົບກໍພັກຢູ່ໝ່ອງເກົ່າທີ່ເຄີຍພັກກັບທີເຈມ. ຕອນນີ້ເວລາ 7 ໂມງເນາະທຸກຄົນ ພວກເຮົາຈະຂຶ້ນໄປເທິງ ເພື່ອໄປຖ່າຍຮູບເດ້. ຜູ້ໃດກໍແຕ່ງໂຕຫຼໍ່ເທ່ໄດ໋ນີ້ ເຈົ້າບ່າວເຈົ້າສາວນະ ມາກັນຫ້າຄົນທຸກຄົນ. ໄປ. ໂອ້ ມື້ນີ້ແຕ່ງໜ້າຫວາ? ແມ່ນແລ້ວ. ໄປ. ວ່ານີ້ກໍແມ່ນ ໜ້າຈະເປັນຜູ້ດິນເວີຍນະ. ທຸກຄົນ ຜູ້ໃດມາເບິ່ງເນາະ ຕອນນີ້ 7 ໂມງປາຍ 10 ເບິ່ງໝອກ ໂອ້ໂຫ ໂຄດງາມ. ວິວໂຄດດີ. ອັນນີ້ ໂອ້ ອັນນີ້ຄືເຈົ້າບ່າວຂອງພວກເຮົາເນາະ. ສະບາຍດີເຈົ້າບ່າວ. ສະບາຍດີ. ອ້າຍໝີເນາະ. ໂອ້ ແກ້ມືເດີມື້ນີ້ ແກ້ມື. ມື້ວານນີ້ມາແລ້ວທຸກຄົນ ຝົນຕົກເນາະ ມາຖ່າຍໄດ້ແປັບດຽວໜຶ່ງ. ມື້ນີ້ກໍມາໃໝ່. ອັນນີ້ລືມປັກຫົວສີໄຄນະ. ລືມປັກ. ມື້ນີ້ກົບກໍໜ້າຈະຂຶ້ນໄປຕົວນີ້ເນາະ ແຕ່ວ່າເຮັດວຽກກ່ອນ ໃຫ້ລີຖ່າຍຮູບອີ່ຫຍັງກ່ອນ ແລ້ວກໍເຂົາຈະຈັດສາກຢູ່ນີ້ເນາະ ຖ່າຍຮູບພຣີເວດດິ້ງ. ໂອ້ໂຫ ງາມ ງາມຂະໜາດໃດ. ໂອ້ ນາເບິ່ງໝອກພຸ້ນນະ ເຊຍເປີ ໂອ້ ໂຄດງາມ. ກົບມາລ່າສຸດນີ້ມາກັບເຈມເນາະ ຕັ້ງແຕ່ຕອນປະມານ 4 ເດືອນກ່ອນທຸກຄົນ. ແຕ່ຊ່ວງນີ້ຫຍ້າມັນຈະຂຽວ ເພາະວ່າລະດູຝົນເນາະ ຝົນຕົກ ຫຍ້າມັນຈະຂຽວດີ. ອັນນີ້ກໍເລີ່ມຊິເຂົ້າໜາວແລ້ວ ປາຍຝົນຕົ້ນໜາວພໍດີຄັກເລີຍ. ຈັດກ່ອນ ຈັດອຸປະກອນກ່ອນເນາະ. ໄຂ່ວາຍເນາະ. ເອີ ບໍ່ມີວາຍ ຈຳ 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 ນີ້ເປັນພຣອບພວກເຮົາ. ໂອ້ໂຫ ວິວຄັກທຸກຄົນ. ໃຈແທ້ຢາກຖ່າຍຢູ່ເທິງແຮ່ງຄັກເດ້ ຈະເປັນອີກວິວໜຶ່ງລົງມາ ຟູບ ເບິ່ງວິວໂຄດງາມທຸກຄົນ. ໂອ້ໂຫ ໄດ້ເມຍເຂົາຊິມາຖ່າຍຮູບຢູ່ນີ້ກ່ອນ. ມັນເອົາຫົວລາວມານີ້ເດີ. ຜົມວ່າຂ້ອຍຍອມແລ້ວ ຂ້ອຍຍອມຜົວແລ້ວ. ອັນນີ້ຊ້ອມຊື່ເດ້. ຊ້ອມ ໂອ້ ຊ້ອມຊື່ໆຫວາ? ໂອເຄ ອ້າຍລາວຊ້ອມຊື່ໆ. ອັນນີ້ມາຖ່າຍແບບຟີລອັນນັ້ນເນາະທຸກຄົນ ຟີລແບບມາເດດກັບເມຍຊີ້ນະ. ຄັກເລີຍເນາະ. ໂອ້ໂຫ ວິວກັບຕານະ ໂຄດງາມທຸກຄົນ. ທາລີກໍຊິມາແຕ່ງຢູ່ນີ້ຫວາ? ເອີ ຊິມາຖ່າຍຮູບຢູ່ນີ້ຫວາ? ບໍ່ ໄປບາຫຼີເດ້. ເອີ ຊິໄປຖ່າຍຢູ່ບາຫຼີ. ງາມ ງາມແຮງ. ອາເມຊິງບໍ່? ເຕັມ 10 ໃຫ້ເທົ່າໃດ? ເຕັມ 10 ໃຫ້ 11 ໃຫ້ກາຍເລີຍ. ເຕັມ 10 ມື້ວານນີ້ຄືວ່າໃຫ້ຕື້ຢູ່. ເອີ ມື້ນີ້ໃຫ້ 2 ຕື້. ເອີ ໂອເຄ ງາມອີ່ຫຼີເດ້. ດຽວພວກເຮົາຊິຂຶ້ນໄປເທິງເນາະທຸກຄົນ ແຕ່ວ່າຖ່າຍຮູບຢູ່ນີ້ແລ້ວກ່ອນ. ມາກັນຫ້າຄົນເນາະ. ອັນນີ້ເປັນຊ່າງແຕ່ງໜ້າເດ້ ແມ່ນບໍ່? ເຮລໂລ ຈ້າງແດ່ເດີ. ໄປ ເຮລລີກັບໂນໜຶ່ງເນາະ ໂນໜຶ່ງຖ່າຍຮູບວິດີໂອນຳເດ້. ໜຶ່ງ ສອງ ສາມ ນີ້ປະມານນັ້ນ. ງາມເດີເຮົາ ສວຍ. ງາມອີ່ຫຼີເດີວິວ. ຝັ່ງນີ້ກໍງາມ ໄປມຸມໂຕພຸ້ນກໍງາມເປັນຟີລໜຶ່ງເນາະທຸກຄົນ. ຢູ່ຫັ້ນກໍເປັນອີກຟີລໜຶ່ງ. ດຽວມາຝັ່ງນີ້ກໍເຫັນອີກຟີລໜຶ່ງ. ຫຼຽວໄປຝັ່ງນີ້ ນີ້ ຕັ້ງແຕ່ມຸມໂຕນັ້ນໄປ ກໍເຫັນອີກຟີລໜຶ່ງ. ທັງໝົດ 360 ກໍງາມຄືກັນເບິດ. ໝອກ ໂອ້ໂຫ ທຸກຄົນ ກັບຕານະ ອາເມຊິງ. ມີ ດຽວມຶງເມຍເດີ ມີ ຫ້າມຶງ. ເອີ ດຽວເບິ່ງຮູບກ່ອນ ມັນຄືນິ້ວມື. ອັນນີ້ຄືເຈົ້າຂອງເນາະ. ສະບາຍດີ. ເອີ ພໍ່ລຸງ. ສຳພາດລາວໜ້ອຍນະ ສຳພາດລາວຈັກໜ້ອຍນະ. ອັນນີ້ຄືເຈົ້າຂອງເດ້ນີ້. ມາ ຖາມລາວຈັກໜ້ອຍນະ ປະຫວັດນະ. ພໍ່ລຸງ ພໍ່ລຸງຊື່ຫຍັງ? ມານີ້ ມານີ້ກໍໄດ້. ໄຊເຊຍເຮີ ໄຊເຊຍເຮີ. ໄຊເຊຍເຮີ. ໂອ້ ອັນນີ້ພໍ່ລຸງເປັນເຈົ້າຂອງເນາະ. ເຈົ້າ. ງາມ ແມ່ນລະ ງາມແລ້ວກໍສະອາດ. ຂອບໃຈ. ອັນນີ້ມີຈັກເນື້ອທີ່ ມີຈັກເຮັກຕານີ້? 125 125 ເຮັກຕາ. ເຮັກຕາ ເຮັກເກີ ເຮັກເກີ. ໂອ້ ອັນນີ້ເປັນຂອງລາວໝົດເດ້ນີ້. ແມ່ນລະ ແມ່ນໝົດ ແມ່ນໝົດເດ້ເນາະ. ງາມບໍ່? ສຸດຕາຂະໜາດ. ງາມບໍ່? ງາມ ງາມ. ຄ່າເຂົ້າ 10,000 ກີບເນາະທຸກຄົນ. ໂອ້ຍ ແລ້ວກໍຕື່ນເຊົ້າເນາະ. ພໍ່ລຸງຕື່ນຈັກໂມງແຕ່ລະມື້? ຕື່ນຕະຫຼອດ ຕື່ນຕະຫຼອດ. ຕື່ນຕະຫຼອດ ຕື່ນຕະຫຼອດ. ມຶງຈັບຈອບໄວ້. ເອີຍ ມານີ້ເຊົາເມື່ອຍ. ເບິ່ງ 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 ເບິ່ງນີ້ຄລິບ ເບິ່ງນີ້ຄລິບ ເ ຊົາເມື່ອຍເລີຍ. ເພາະຍັງຄາວຽກ ຟັງວິທະຍຸ. ແລ້ວກໍຄົນແຮັບປີເນາະ ຍິ້ມເກັ່ງ. ຄອບຄົວ. ໂດຍ ວ່າ ຮະ ບໍ່ແມ່ນ. ເອົາມາແຕ່ງໜ້າ ມາແຕ່ງໜ້າເຈົ້າສາວ. ວ່າ ໂດຍ ມາແຕ່ງໜ້າ ບໍ່ແມ່ນຄອບຄົວ. ເຮີ້ຍ ງາມ ງາມເນາະ ເຂົ້າໃຈ. ດຽວຈະບອກ. ເຫັນລາວຕະຫຼອດເນາະ ສ່ວນຫຼາຍລາວກໍຈະເກັບຂີ້ເຫຍື້ອອີ່ຫຍັງເອງເດ້ ລາວເກັບເອງເດ້. ຄ່າຂຶ້ນມາຄົນລາວ 10,000 ກີບ ຖ້າແມ່ນຕ່າງຊາດກະຄືວ່າ 20,000 ທຸກຄົນ ປະມານນີ້. ບັດນີ້ກົບຊິຍ່າງຂຶ້ນເນາະທຸກຄົນ ຊິໄປພຸ້ນ ຈະໄປທາງໃດນະ? ເບິ່ງວ່າເວລາມື້ນີ້ຊິໃຊ້ເວລາເທົ່າໃດ. ຕອນນີ້ດຽວຊິຈັບເວລາໄປເລີຍເນາະທຸກຄົນ. ໂອ້ ວິວແຮງ ວິວແບບໂຄດດີເລີຍທຸກຄົນ ງາມແຮງ. ຊ່ວງນີ້ກໍຈະມີທາກເນາະ ຈະມີໂຕທາກເດ້. ແຕ່ເຮົາເປັນຜູ້ຊາຍ ເຮົາກໍຊິວໆເນາະ easy man. ໄປ ຈັບເວລາກ່ອນ ເລີ່ມຍ່າງເນາະ. ມາເບິ່ງວ່າໃຊ້ເວລາເທົ່າໃດ. ບາງທີຖ້າບໍ່ເມື່ອຍກໍໄປຍອດຈຸດເກົ່າ ຈຸດກົບຢູ່ກັບເຈມ ຫຼືບໍ່ຊັ້ນກະຊິໄປຈຸດຍອດພຸ້ນເລີຍ ອະລັງການເລີຍ. ແຕ່ກໍຈະບໍ່ມີຄົນຖ່າຍຮູບໃຫ້ເນາະ. ໄປ ໂອ້ ທຸກຄົນ ຍ່າງມາຮອດ ຍ່າງມາໄດ້ 4 ນາທີ ເບິ່ງວິວ ວ້າວ ຊິຮອດລະ. ກົບຍ່າງມາຜິດເນາະ ແທນທີ່ຊິລົງເປັນລຸ່ມເລີຍ ລຸ່ມໆ ຍ່າງລຽບຢ່າງງ່າຍໆ ແຕ່ເຮົາມາຈັ່ງຊີ້ ໄດ້ຢູ່ທຸກຄົນ. 7 ນາທີທຸກຄົນ 7 ນາທີຮອດຈຸດນີ້ ແລ້ວກໍຊິເລີ່ມຂຶ້ນໄປ ຍ່າງຂຶ້ນໄປອີກປະມານ ໜ້າຈະ 3-4 ນາທີ ຮອດທັອບເນາະ. ໄປ ວ້າວ ໂຄດງາມ. ອັນນີ້ກໍຍ່າງແບບບໍ່ໄດ້ພັກເດ້ທຸກຄົນ 8 ນາທີຕອນນີ້. ວູ້ຫູ້ ເຢ ໃນທີ່ສຸດກໍຮອດທຸກຄົນ 10 ນາທີ ຮອດທັອບເລີຍ. ຟັງສຽງຫາຍໃຈ. າຍຸງທຸກຄົນ ໃຫ້ລີບິນໂດຣນໃຫ້ເນາະ ຍຸງເຕັມເລີຍ. ຕອນນີ້ມັນຕອມຢູ່ນີ້ ຢ້ານມື່ນອີກ ເຫັນໄໝ? ບໍ່ໄດ້ໃສ່ເກີບອັນໄຮຄິງເນາະ ທິມເບີແລນ ມັນມື່ນ. ເຈີກັນຢູ່ລຸ່ມທຸກຄົນ. ເນາະທຸກຄົນ ລົງມາຈາກພູຫົວໂລ້ນ ແລ້ວກະກິນເຂົ້າ ແລ້ວກະຕອນນີ້ກົບມາບ້ານອ່າວ ບ້ານອ່າວເນາະ ບໍ່ແມ່ນບ້ານອ່າວ ໂອ້ຍ ຫາກະນອນຕື່ນ ຍັງເບີຢູ່. ບ້ານອ່າວເປັນຈຸດໜຶ່ງເນາະ ທີ່ວ່າເປັນໄວຣັລຢູ່ໃນຕິກຕັອກທຸກຄົນ ຢູ່ໃນໂຊຊຽວ ເຟສບຸກ ທຸກຢ່າງ. ອອກຈາກຕົວເມືອງເນາະ ຕົວເມືອງອະນຸວົງ ຢູ່ໄຊສົມບູນນະ ຕົວເມືອງ ມາປະມານ 20 ກິໂລນີ້ແຫຼະເດ້ ໃນບ້ານອ່າວ. ເຫັນເດັກນ້ອຍນີ້ເນາະ ຍັງເບີຢູ່. ໂອ້ ວິວຄັກເວີຍ ນ້ຳໃສດີເດ້. ຄັກວ່ະ. ເດັກນ້ອຍບໍ່ໄປໂຮງຮຽນຫວາ? ບໍ່ໄປໂຮງຮຽນເນາະ. ເຂົາເຈົ້າວ່າເປັນສະວິດເຊີແລນລາວເນາະທຸກຄົນ ມີແມ່ນ້ຳອັນນີ້. ແລະໂຕຄລິບທີ່ມັນເປັນໄວຣັລນະ ມັນຈະມີໂຕມ້າເດ້ ໂຕມ້າຢູ່ແຄມນ້ຳນີ້ນະ ມັນຄັກ. ຫຼຽວໄປພຸ້ນ ເຫັນໂຕມ້າຢູ່ເທິງພຸ້ນ. ບໍ່ໄປໂຮງຮຽນຫວາ? ບໍ່ໄປໂຮງຮຽນ? ອ້າວ ບໍ່ມີຂະໜົມມາໃຫ້ເນາະ. ນີ້ ອັນນີ້ຈະຂ້າມໄປບ້ານອ່າວທຸກຄົນ. ໂອ້ ນ້ຳໃສດີເດ້. ໂອ້ ຄັນເອົາແຄມປິງມາເນາະ ຄັກເດ້ ວິວຄັກ. ນີ້ ໂອ້ໂຫ ງາມ ງາມທຸກຄົນ. ເປັນມຸມນີ້ເນາະ ທີ່ວ່າຜູ້ໃດມານີ້ກໍຕ້ອງຖ່າຍຮູບກັບຂົວໂຕນີ້ ຈຸດໂຕນີ້. ງາມອີ່ຫຼີເດ້ລະ ເບິ່ງດູ. ປ່ຽນໂລບາດນີ້ທຸກຄົນ. ເມື່ອກີ້ເຮົາຢູ່ພຸ້ນເນາະ ເຮົາກັບ ຊິເຂົ້າໄປໃນເມືອງນະ. ອັນນີ້ເປັນອ່າວເໜືອເນາະ. ໂອ້ ງາມຢູ່ ອ່າວເໜືອງາມ ງາມກວ່າ ໂຕນີ້ງາມກວ່າ. ເບິ່ງເຂົ້າ ຕອນຂີ່ມາເນາະ ດຽວກົບຊິຂຶ້ນອິນເສີດໃຫ້. ມັນຈະຂຶ້ນເດ້ ເຮົາລົງມາແຕ່ເທິງພຸ້ນ ແບບ ໂອ້ ເຫັນວິວທົ່ງຫຍ້າທົ່ງນາແບບຄັກ. ເຂົ້າຈະເປັນເຫຼືອງຂຽວຕັດກັນກັບອັນນີ້ສີຂຽວ ຂຽວອ່ອນ ຂຽວແກ່ ແບບ ໂອ້ ຄັກ. ໂອ້ ຄັກເລີຍ ວິວດີ. ງາມແຮງ ວິວງາມແຮງທຸກຄົນ. ບໍ່ຮູ້ຊິໃຊ້ຄຳໃດ ໂຄດງາມອີ່ຫຼີ ກັບຕານະ. ອັນນີ້ຈະເປັນເຂົ້າແມ່ນເນາະ ເຂົ້າ ແມ່ນບໍ່ ພູເຂົາ ວິວເບື້ອງຫຼັງ ທ້ອງຟ້າ ແບບ ໂອ້ໂຫ ທຸກຢ່າງງາມໝົດ. ທຸກຄົນ ຕອນນີ້ຕອນແລງເນາະ ຈັກໂມງແລ້ວວະ? 7 ໂມງ. ຂ້ອຍຊິເອົາດີເທວລົງນີ້ເລີຍເດີ. ກະນອນຫາກັນຕື່ນເນາະ ພາກັນມາກິນ ໂອເຄ ຊີ້ນດ່ານຕອນນີ້. ໂດຍ ນີ້ປິດຈັອບເດ້ ແລ້ວວຽກເລີຍເດ້ ນີ້ ເອົ້າ ໃຫ້ເຈົ້າບ່າວ. ມື້ນີ້ກໍຖືວ່າເປັນອີກມື້ໜຶ່ງເນາະ. ນະໂມຕັດສະ ພະຄະວະໂຕ. ເຮີ້ຍ ແມ່ນຫຍັງວະ? ຫຼັງຈາກທີ່ເຮົາຕຽມຊຸດກັນມາ ວ່າຊິຖ່າຍຢູ່ 10 ຊຸດເນາະ ຫາກໍໄດ້ຊຸດເຄິ່ງ. ຊຸດເຄິ່ງ. ດີໃຈນຳເນາະເຈົ້າບ່າວ. ດີໃຈໄດ້ເສຍໃຈນຳ ເນາະ. ດີໃຈເດ້ ສ້າງຄອບຄົວເນາະ. ເອົາ ເປັນຊີ້ນດ່ານໄປທຸກຄົນ. ຮັກແພງ ຮັກແພງ ທຣິບມ່ວນໆ. ດຽວມາເປີດໃຫ້. ເຮົາຕ້ອງເຂົ້າໃຈວ່າທຣິບນີ້ບໍ່ແມ່ນທຣິບຖ່າຍພຣີເວດດິ້ງ ທຣິບມາທ່ຽວ ແລະໄດ້ຖ່າຍ ແລະໄດ້ຮູບພຣີເວດດິ້ງ. ມາທ່ຽວຖ່າຍຮູບ. ເອັນເຫຼືອງ ຊີ້ນດ່ານເນາະ ຢູ່ໂຮງແຮມນີ້ເລີຍ ຢູ່ຂ້າງໆນີ້ ນີ້. ໂອ້ຍ ກະຈະແມ່ນຫຍັງເນາະ ຈອກນີ້ກໍໄດ້. ຕຳ ຕຳ ຈອກໃຫ້ກິນເບຍແຊບນະຮະ. ຕຳ ເຊຍ ເຊຍ ເຊຍ. ເອົາ ຈອກຢາງ ເອົາ ຈອກຢາງວະ. ຫວານຈຽບ. ປ່ຽນຈໍຫວະ? ບໍ່ລຶ້ງຫວະ? ລຶ້ງ ລຶ້ງຢູ່. ອ້າວ ຜັດເຜັດກົບມາແລ້ວ. ກົບ ເອົາ ເອລີ ກົບຫວະ? ຜັດເຜັດແລ້ວກົບຫວາຍ. ບໍ່ກິນເຂົ້າຫວະ? ກົບບໍ່ກິນກົບຫວະ? ເຂົ້າໜ້ອຍເດີ. ກົບບໍ່ກິນກົບຕິ? ໂອ້ ກົບແຮ່ງມັກກົບ. ໂອ້ ນີ້ແຫຼະແຊບ. ໂອ້ ຜັດກົບ ເອົາ ບົນເນື້ອ. ໂອ້ ຄັກ. ກອງຂ້າງກະແຕ. ເລີດບໍ່? ເລີດ. ນີ້ແຫຼະ. ໂອ້ ນຸ້ມຂະໜາດ. ອັບດຸນລາ ດຸນລາເລີຍ. ໂອ້ ເອົາລະ ອັບດຸນລາ ອັບດຸນລາ. ໂອ້ໂຫ ຄັກເດ້. ຜັດເຜັດກົບ. ແຊບ ແຊບທຸກຄົນ ແຊບ. ແຊບ. ຈິໂລຢູ່ບ້ານອ້າຍບັກຫຼາຍ. ປະມານໂຕສົດຫັ້ນນະ. ແຊບ ແຊບ ຄັກໆເລີຍ. ໂອ້ ບໍ່ໄດ້ກິນເລີຍ ມັນນະ ຊີ້ນ ໂອ້ ໜັງມັນນີ້ແຊບຂະໜາດ. ຕະຫຼາດພື້ນບ້ານ ຕະຫຼາດພື້ນບ້ານ ຕະຫຼາດແຕ່ລະບ້ານ. ແຊບ. ມຶງຕ້ອງເຂົ້າໄປໃນສະຕໍຣີອັນນີ້. ເຊ ແມ່ນແລ້ວ ຣີແຊຈ້າ. ເປັນຈັ່ງໃດລົດຊາດ ອ້າຍໝີ? ແຊບເນາະ. ກົບນີ້ແມ່ນກົບທຳມະດາເດ້. ຮະ? ແມ່ນກົບທຳມະດາເດ້ ກົບນີ້. ເປັນຫຍັງ? ມີແຕ່ຕົວຜູ້ເດ້ກົບນີ້. ເປັນຫຍັງວ່າຊັ້ນ? ຮະ? ກໍບໍ່ຮູ້. ເອົ້າ ຄືວ່າມີມຸກເດີ ຈີ້ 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 ດັດຄັກ. ບັນຍາກາດກໍດີ ອາກາດດີ. ຈັກອົງສາວະ? ອາກາດດີດີ ຢູ່ໄຊສົມບູນ. ເບິ່ງ ໂອ້ ເນັດ ປົ່ນ ຜັດ ໂອ້ 19 ອົງສາ. ບັນຍາກາດດີ. ອັນນີ້ອະລ່ອຍນະ ຫວານ ມັນເປັນຍອດອື່ນເລີຍ. ບ້ານອັນມີຂົ້ວອັນ ຜັກອີ່ຫຍັງວະນີ້? ເອົາ ຜູ້ສາວກິນກົບ ກົບກິນກົບ. ໜັງຫັ້ນແຊບ. ຕະກີ້ນະບໍ່ກ້າເປີດໃຈກິນ ວ່າແຊບແມ່ນບໍ່? ນຸ້ມປານຫຍັງ. ໂອ້ຍ ແຊບໆນີ້ ຜູ້ສາວກິນກົບເນາະ. ຜັດເຜັດກົບ ອ່ຽນກໍແຊບ. ເຮົາກິນນ້ຳພໍ ອ່ຽນແຮງແຊບ. Good morning ເນາະທຸກຄົນ. ອັນນີ້ກໍເປັນມື້ທີສາມທີ່ວ່າພວກເຮົາຢູ່ນີ້ ຕື່ນເຊົ້າມາແລ້ວກໍອາກາດດີທຸກຄົນ ໄຊສົມບູນເນາະ ອາກາດເຢັນໆ ຫຼັບສະບາຍເລີຍ. ມື້ວານນີ້ເມົາແຮງເນາະ. ອັນນີ້ຄັກເດ້. ກົບແນະນຳໃຫ້ມາພັກຢູ່ນີ້ເນາະທຸກຄົນ. No sponsor ບໍ່ມີສະປອນເຊີ ມາພັກຢູ່ນີ້. ແລ້ວກະອັນນີ້ມີຄົບເລີຍ ມີຊີ້ນດາດຕອນແລງເນາະ ຄືມື້ວານພວກເຮົາກິນ ມີເຂົ້າ ມີແບບເປັນຄາເຟເນາະ. ນີ້ຄັກ ຄັກໆ ທຸກຄົນ. ກ່ອນກັບເນາະ ກະມາແວະຖ່າຍຮູບອີກ ອ້າຍໝີກັບມິມີເນາະ ເຈົ້າບ່າວເຈົ້າສາວ. ວິວກັບມາອີກຄັ້ງເນາະ ວິວງາມ. ມື້ນີ້ຮູ້ສຶກວ່າຄົນຫຼາຍເນາະທຸກຄົນ ແລ້ວກະລົມ ຄົນກຳລັງມາບັກຫຼາຍໜຶ່ງ. ໂອ້ ອັນນີ້ທາງກັບທຸກຄົນ ມີຕະຫຼາດອັນນີ້. ໂອ້ ເນາະ ຕະຫຼາດຊຸມຊົນເນາະ ຕະຫຼາດຊຸມຊົນ ເປັນຕະຫຼາດທີ່ວາງຂາຍເຄື່ອງປ່າຂອງດົງ ໂດຍສະເພາະ ສັດປ່າກໍຂາຍໄດ້ນີ້ ນົກແກ້ວກໍຂາຍ. ບໍ່ມີສັດປ່າ. ນົກຮອນບໍ່ນີ້? ມັນກໍມີນົກ ໃຫ້ທຸກຄົນ ມີນົກ ນົກແກ້ວສອງໂຕ ຄູ່ໜຶ່ງ. ມີຜັກຕ່າງໆ ທຸກຄົນ ໜໍ່. ອີ່ຫຍັງຫັ້ນນະ? ອີ່ຫຍັງລະວ່າ ເຮົາລືມຊື່ແລ້ວ. ຕົວເທີຣີເອົາ ມະຂາມແພບ ມະຂາມແພບ. ແມ່ນ. ເອີ ອັນນີ້ໝາກແຂ່ງ ໜໍ່ ໜໍ່ໄມ້ຕ່າງໆ ໝາກເຜັດ ໝາກກ້ວຍ ອີ່ຫຍັງທຸກຄົນ. ກັບໝາກແຂ່ງເນາະ. ແມ່ເທົ່າໃດ? ບາດໜຶ່ງ 50. ບາດໜຶ່ງ 50. ປັນຄລິບໄປ. ເອົາເປັນໂລ ໂລ 350,000. ໂລ 350,000 ເຄິ່ງໂລ. ເອົາເຄິ່ງໂລ ເຄິ່ງໂລ 175,000. ດຽວເຄິ່ງໂລ ຫຼຸດບໍ່ໄດ້ແລ້ວຫວາ? ບໍ່ໄດ້ແລ້ວອ້າຍ. ແມ່ນເນາະ. ເອົາໃສ່ບ້ານ ຂີ່ໄປ ຂີ່ໄປ. ຕົວນີ້ເນາະ ຕົວແມ່ເນາະທຸກຄົນ ຊື້ໄປຕ້ອນພໍ່ ເປັນມັດຕົວນີ້. ອ້າຍເອົາແຕ່ເຄິ່ງໂລຫວາ? ເອົາເຄິ່ງໂລຫວາ? ເຄິ່ງໂລໄດ້ຈັກອັນ? ເຄິ່ງໂລກໍຫ້າອັນ. ເຮົາກໍໃສ່ບາງລະຂີດ ບາງລະຂີດເດີ. ອັນນີ້ບັ້ງລະ 40,000 ເນາະທຸກຄົນ ບັ້ງລະ 40,000 ແຕ່ຄັນຊື້ເປັນອັນນີ້ເຄິ່ງໂລ ຫ້າບັ້ງ ຕົກຢູ່ບັ້ງລະ 35,000. ຂາຍເບິ່ງ ຄັກເດ້. ຂາຍເບິ່ງຕົວະ ຂາຍແລ້ວ ຂາຍເບິ່ງເປັນອັນ ຖ່າຍຄລິບ ກິນ ຂາຍໃຫ້ພີ່ນ້ອງມຶງດູ. ຂາຍເລີຍເດ້ ຂາຍ ຂາຍເດ້ ຂາຍ. ມັນຢູ່ນຳອີ່ຫຍັງກໍ ຕົວແມ່ນີ້? ຢູ່ນຳອັນບັ້ງອັນນີ້ແຫຼະ ໄມ້ນີ້ແຫຼະ. ບັ້ງໄມ້ໄຜ່ຫວາ? ເອີ ມັນຢູ່ໃນໄມ້ໄຜ່ນະ. ໂອ້ຍ ຈະລິ ວ້າວ ວ້າວທຸກຢ່າງ ມັນແຊບອີກເດ້ຫັ້ນ. ແຊບມາກ. ບໍ່ແມ່ນມັນໜ້າຮັກທຳມະດານະ ມັນແຊບ. ຕອນຊິກັບເນາະທຸກຄົນ ກໍຊື້ໄປ ໝາກເຜັດກໍເຕັມ ຂ່າ ມີຫຼາຍຢ່າງເລີຍ ໜໍ່ໄມ້ສົ້ມ ມີໝາກເຜັດ ຖົ່ວ. ເຈົ້າວ່າມັນນັດ ເອົາ ມີໝາກນັດນຳຕົວນີ້ ມີໝາກແຄນ ມີໝາກແຄນ.